ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ພານຸສັກ ແກ່ນວົງປະຈັນ ຫົວໜ້າຫ້ອງການທະນາຄານແຫ່ງ ສປປ ລາວ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານຜົນການດຳເນີນກອງປະຊຸມຄະນະກຳມະການນະໂຍບາຍເງິນຕາຂອງທະນາຄານແຫ່ງ ສປປ ລາວ ຄັ້ງທີ 4 ປີ 2025 ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ກອງປະຊຸມຄະນະກຳມະການນະໂຍບາຍເງິນຕາໄດ້ດຳເນີນໃນວັນທີ 20 ພະຈິກ 2025 ເຊິ່ງມີບັນດາສະມາຊິກຂອງຄະນະກຳມະການນະໂຍບາຍເງິນຕາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ຕີລາຄາການຈັດຕັ້ງປະຕິບັດຕາມມະຕິກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 3 ປີ 2025 ເຊິ່ງມີຜົນໄດ້ຮັບຄື ໃນໄລຍະ 10 ເດືອນຂອງປີ 2025 ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 8.30 ສ່ວນຮ້ອຍ, ສະເພາະໃນເດືອນຕຸລາ 2025 ຢູ່ໃນລະດັບ 4 ສ່ວນຮ້ອຍ, ເຊິ່ງມີທ່າອ່ຽງຫຼຸດລົງຈາກ 4.5 ສ່ວນຮ້ອຍໃນເດືອນກັນຍາ 2025. ອັດຕາແລກປ່ຽນຂອງທະນາຄານທຸລະກິດທຽບໃສ່ທ້າຍປີ 2024 ເງິນກີບທຽບກັບໂດລາອ່ອນຄ່າ 0.19 ສ່ວນຮ້ອຍ ແລະ ເງິນກີບທຽບກັບບາດອ່ອນຄ່າ 5.44 ສ່ວນຮ້ອຍ. ປະລິມານເງິນ M2 ຂະຫຍາຍຕົວ 15.93 ສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີຜ່ານມາ. ຄັງສຳຮອງເງິນຕາຕ່າງປະເທດສາມາດກຸ້ມການນຳເຂົ້າໄດ້ 5.28 ເດືອນ. ການໂອນເງິນເຂົ້າຜ່ານລະບົບທະນາຄານທຽບກັບມູນຄ່າການສົ່ງອອກ ແມ່ນມີທ່າອ່ຽງປັບເພີ່ມຂຶ້ນມາເປັນ 72.46 ສ່ວນຮ້ອຍ ໃນໄລຍະ 10 ເດືອນຂອງປີ 2025. ມີຂ່າວດີຈະມາບອກ. ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.